ທຸລະກິດ, ວິສາຫະກິດ ແລະ ບໍລິສັດ ສາມຄຳນີ້ຕ່າງກັນ ແລະ ພົວພັນກັນແນວໃດ? ມາ ຈະເລົ່າສູ່ຟັງ. ທຸລະກິດກໍແມ່ນການດຳເນີນກິດຈະການເນາະ, ທຸກໆກິດຈະການທີ່ເຮົາເຮັດຫັ້ນແຫຼະ ເພື່ອສ້າງຜົນກຳໄລໃຫ້ເຮົາ, ກໍຄືວ່າສ້າງຜົນກຳໄລໃຫ້ແກ່ຜູ້ດຳເນີນທຸລະກິດ. ເຊິ່ງວ່າທຸລະກິດແມ່ນຈະກວມເອົາທຸກໆຄອດເລີຍເນາະ ທີ່ວ່າສາມາດສ້າງລາຍໄດ້, ກໍຄືວ່າຕັ້ງແຕ່ການຜະລິດຈົນອອກມາຂາຍ ຈົນເຖິງຄອດການບໍລິການ. ຕົວຢ່າງ ຜູ້ທີ່ຜະລິດເສື້ອອອກມາຂາຍແມ່ນຈະດຳເນີນທຸລະກິດໃນຄອດການຜະລິດ. ຜູ້ທີ່ວ່ານຳເສື້ອຂົນສົ່ງມາໃຫ້ຜູ້ຊົມໃຊ້ ຫຼືວ່າຜູ້ມາຂາຍຕໍ່ ຈະເອີ້ນວ່າດຳເນີນທຸລະກິດໃນຄອດການບໍລິການ. ສ່ວນວ່າທີ່ຜູ້ທີ່ຮັບເສື້ອໄປຂາຍຕໍ່ ຫຼືໄປຂາຍຍ່ອຍແມ່ນ ເພິ່ນຈະເອີ້ນວ່າດຳເນີນທຸລະກິດທາງດ້ານການຄ້າ. ແລະ ເມື່ອເຮົາເອົາທຸລະກິດຂອງເຮົາໄປຈົດທະບຽນນຳກະຊວງການຄ້າ ເພິ່ນຈະເອີ້ນເຮົາວ່າວິສາຫະກິດ. ແລ້ວບາດນີ້ໃນການດຳເນີນທຸລະກິດໄດ້ໜຶ່ງນີ້ແມ່ນເຮົາຈະຕ້ອງມີການນຳເງິນ ຫຼືວັດຖຸເນາະ ເພື່ອມາລົງທຶນເບື້ອງຕົ້ນ. ເຊິ່ງເງິນລົງທຶນ ຫຼືວັດຖຸເບື້ອງຕົ້ນນັ້ນແມ່ນເຮົາຈະເອີ້ນວ່າທຶນຈົດທະບຽນ. ຖ້າຫາກວ່າຜູ້ນຳທຶນມາປະກອບເພື່ອດຳເນີນທຸລະກິດ, ຖ້າຫາກວ່າໜຶ່ງຄົນເພິ່ນຈະເອີ້ນວ່າເຈົ້າຂອງວິສາຫະກິດ, ຖ້າຫາກວ່າສອງຄົນຂຶ້ນໄປເພິ່ນຈະເອີ້ນວ່າຂາຫຸ້ນ ຫຼືຜູ້ຖືຫຸ້ນ. ແລະ ທຶນຈົດທະບຽນທີ່ເຮົາປະກອບເຂົ້າໄປ ບໍ່ວ່າຈະເປັນເງິນ ຫຼືວັດຖຸ ແມ່ນຫຼັງຈາກປະກອບເຂົ້າບໍລິສັດແລ້ວ ມັນຈະຕ້ອງໄດ້ແບ່ງເປັນຈຳນວນຫຸ້ນ, ເຊິ່ງວ່າຈຳນວນຫຸ້ນແມ່ນຂຶ້ນກັບການຕົກລົງກັນຂອງຂາຫຸ້ນເວລາທີ່ປະກອບທຶນ. ເຊິ່ງວ່າລາຄາຫຸ້ນທີ່ລັດຖະບານກຳນົດ ຫຼືກົດໝາຍກຳນົດແມ່ນຕ່ຳສຸດແມ່ນ 2000 ກີບສຳລັບບໍລິສັດຈຳກັດ, ລາຄາຕໍ່ຫຸ້ນ 10,000 ກີບສຳລັບບໍລິສັດມະຫາຊົນ. ຖ້າຫາກວ່າຜູ້ປະກອບທຶນມີຜູ້ດຽວ ແມ່ນສາມາດຈົດທະບຽນເປັນວິສາຫະກິດສ່ວນບຸກຄົນ ແລະ ບໍລິສັດຈຳກັດຜູ້ດຽວ. ຜູ້ປະກອບທຶນມີສອງຄົນຂຶ້ນໄປ ແມ່ນສາມາດຈົດທະບຽນເປັນວິສາຫະກິດຫຸ້ນສ່ວນ, ບໍລິສັດຈຳກັດ ແລະ ບໍລິສັດມະຫາຊົນ. ຟັງມາຮອດນີ້ອາດຈະພໍເດົາໆໄດ້ແລ້ວເນາະວ່າບໍລິສັດແມ່ນຫຍັງ. ບໍລິສັດກໍຄືແມ່ນຮູບການໜຶ່ງຂອງວິສາຫະກິດ. ເຊິ່ງວ່າວິສາຫະກິດນີ້ຈະປະກອບດ້ວຍວິສາຫະກິດສ່ວນບຸກຄົນ, ວິສາຫະກິດຫຸ້ນສ່ວນ ແລະ ບໍລິສັດ. ສະຫຼຸບກໍຄື ວິສາຫະກິດແມ່ນການຈັດຕັ້ງໜຶ່ງທີ່ດຳເນີນທຸລະກິດເພື່ອສ້າງຜົນກຳໄລໃຫ້ແກ່ຜູ້ປະກອບທຶນ. ເຊິ່ງວ່າການຈັດຕັ້ງນັ້ນຈະປະກອບມີສາມຢ່າງ, ໜຶ່ງ ວິສາຫະກິດສ່ວນບຸກຄົນ, ວິສາຫະກິດຫຸ້ນສ່ວນ ແລະ ບໍລິສັດ.